ຕໍ່ເນື່ອງ, ປະທານາທິບໍດີ ໂດນັລ ທຣຳ ສັ່ງລະງັບ ແລະ ການສະໜັບສະໜູນ VOA. ສຳນັກຂ່າວຣອຍເຕີຂອງອັງກິດລາຍງານວ່າ, ວັນທີ 15 ມີນາ 2025 ຜ່ານມານີ້, ທ່ານ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ດຳເນີນມາດຕະການຫຼຸດງົບປະມານຂອງຫຼາຍອົງກອນ ແລະ ສັ່ງຍຸຕິບົດບາດຂອງ Voice of America VOA, RFA ແລະ ອົງການສື່ມວນຊົນອື່ນໆ ທີ່ຢູ່ພາຍໃຕ້ US Agency for Global Media USAGM ໜ່ວຍງານຂອງລັດຖະບານສະຫະລັດອາເມລິກາ ທີ່ຮັບຜິດຊອບອົງການສື່ມວນຊົນທີ່ໄດ້ຮັບທຶນຈາກລັດຖະບານ, ສົ່ງຜົນໃຫ້ພະນັກງານຂອງ VOA ເກືອບ 1,300 ຄົນ ຍຸຕິປະຕິບັດໜ້າທີ່ໂດຍທີ່ຍັງບໍ່ໄດ້ຮັບເງິນເດືອນ. ການດຳເນີນການໃນຄັ້ງນີ້ ຖືເປັນສ່ວນໜຶ່ງຂອງນະໂຍບາຍຫຼຸດຜ່ອນຂະໜາດຂອງໜ່ວຍງານ ຫຼື ອົງການຂອງສະຫະລັດອາເມລິກາ, ໂດຍມີບັນດາອົງການສື່ມວນຊົນທີ່ໄດ້ຮັບຜົນກະທົບເຊັ່ນ Radio Free Europe ແລະ Radio Free Asia ທີ່ມີບົດບາດໃນການນຳສະເໜີຂໍ້ມູນຂ່າວສານໄປຍັງຕ່າງປະເທດ. ຜູ້ອຳນວຍການສຽງອາເມລິກາ ທ່ານ ໄມເຄິນ ອັບຣາມໂອວິດ ຂຽນລົງເຟສບຸກວ່າ, ຂ້ອຍຮັບຮູ້ມື້ນີ້ວ່າ ພະນັກງານເກືອບທັງໝົດຂອງສຽງອາເມລິກາຫຼາຍກວ່າ 1,300 ຄົນ, ລວມທັງນັກຂ່າວ, ຜູ້ຜະລິດລາຍການ ແລະ ພະນັກງານຊ່ວຍເຫຼືອໄດ້ຖືກພັກການ, ໂດຍໄດ້ຮັບເງິນບໍລິຫານໃນມື້ນີ້ ແລະ ຂ້ອຍກໍເຊັ່ນດຽວກັນ. ລັດຖະບານຂອງສະຫະລັດອາເມລິກາໄດ້ໃຫ້ເຫດຜົນວ່າ ການດຳເນີນການດັ່ງກ່າວສອດຄ່ອງກັບມາດຕະການບໍລິການງົບປະມານ, ໂດຍຝ່າຍທີ່ສະໜັບສະໜູນວຽກງານຂອງສື່ມວນຊົນເຊັ່ນ Reporters Without Borders ໄດ້ສະແດງຄວາມກັງວົນໃຈວ່າ ການປ່ຽນແປງທີ່ເກີດຂຶ້ນອາດຈະສົ່ງຜົນກະທົບຕໍ່ກັບບົດບາດຂອງສະຫະລັດອາເມລິກາໃນການເຜີຍແຜ່ຂໍ້ມູນຂ່າວສານໄປຍັງຕ່າງປະເທດ. ນອກຈາກນີ້, ໜ່ວຍງານທີ່ກ່ຽວຂ້ອງຍັງໄດ້ປະກາດຍຸຕິໃຫ້ເງິນທຶນສະໜັບສະໜູນອົງການສື່ມວນຊົນວິທະຍຸເອເຊຍເສລີ ແລະ ໂຄງການອື່ນໆ. ດ້ານອະດີດຜູ້ບໍລິຫານອົງການສື່ລະຫວ່າງປະເທດໄດ້ໃຫ້ຄວາມເຫັນວ່າ ການປັບປ່ຽນນະໂຍບາຍໃນຄັ້ງນີ້ອາດຈະສົ່ງຜົນກະທົບຕໍ່ແນວທາງການສື່ສານຂອງສະຫະລັດອາເມລິກາກັບປະຊາຄົມໂລກ. ໃນຖະແຫຼງການຍັງລະບຸວ່າ, ຕັ້ງແຕ່ເທິງລົງລຸ່ມ, ອົງການນີ້ມີຄວາມເຊື່ອມໂຍງ ແລະ ເປັນພາລະແກ່ຊາວອາເມລິກັນ ຜູ້ເສຍພາສີຄວາມສ່ຽງດ້ານຄວາມໝັ້ນຄົງແຫ່ງຊາດສຳລັບປະເທດນີ້ ແລະ ຖືກທຳລາຍຢ່າງບໍ່ສາມາດແກ້ໄຂໄດ້. ເຖິງແມ່ນວ່າມີຈຸດດີຫຼາຍໆຢ່າງພາຍໃນອົງການທີ່ມີພະນັກງານທີ່ມີຄວາມສາມາດ ແລະ ອຸທິດຕົນເພື່ອຮັບໃຊ້ສາທາລະນະ, ແຕ່ນີ້ກໍເປັນຂໍ້ຍົກເວັ້ນຫຼາຍກວ່າກົດລະບຽບ.